ບາງຄົນນີ້ເຮັດໄປເຮັດມາ ຕິດເອດຕາຍຊ້ຳ. ສາວບໍລິການລັກທອງລູກຄ້າ 2 ບາດ. ອັນນີ້ຂ້ອຍຊິມາເວົ້າ, ຂ້ອຍເຫັນຢູ່ໃນເຟສບຸກເນາະ, ເຂົາໂພສລົງກຸ່ມວ່າ ລູກຄ້າໄປໃຊ້ບໍລິການສາວບໍລິການ, ສາວຂາຍບໍລິການ, ແຕ່ວ່າຫຼັງຈາກເສັດພາລະກິດແລ້ວ ສາວບໍລິການລັກເອົາທອງ 2 ບາດ. ອັນນີ້ກໍມີເນາະທຸກຄົນເນາະ. ຄືຂ້ອຍຊິເວົ້າເນາະວ່າ ການເປັນສາວບໍລິການນີ້ກໍຄືວຽກ ຫຼືວ່າອາຊີບອີກອາຊີບໜຶ່ງທີ່ບາງຄົນເຮັດແລ້ວລວຍ. ບາງຄົນໄປບູລີເຂົາ, ໂອ້ຍ ເປັນສາວບໍລິການ ໃຫ້ເຂົາໄປວັນໆ ມັນບໍ່ໄຮ້ສາລະ ບໍ່ມີປະໂຫຍດຫຍັງ. ຢ່າ ເຈົ້າຢ່າເວົ້າ. ບາງຄົນນີ້ມັນຫຼິ້ນເປັນນີ້ ໄດ້ຮອດເຮືອນຮອດຊານ, ສົ່ງເງິນໃຫ້ພໍ່ໃຫ້ແມ່, ຖານະຄອບຄົວມີຢູ່ມີກິນ. ພລິກຊີວິດ ເຂົາເວົ້ານະ. ທຸກມື້ນີ້ນະ ບໍ່ວ່າແຕ່ອາຊີບໃດ ຄັນເຈົ້າເຮັດເຖິງຫັ້ນໄດ້ເງິນນະ. ເຈົ້າຢ່າເວົ້າດູຖູກເຂົາເປັນຈັ່ງຊັ້ນຈັ່ງຊີ້, ມັນບໍ່ກ່ຽວກັນດອກ. ອາຊີບທຸກອາຊີບມັນມີຄຸນຄ່າຂອງມັນເນາະ. ເວົ້າເລື່ອງການບໍລິການ ເຈົ້າຕ້ອງເຮັດໃຫ້ເຖິງ, ເຈົ້າຕ້ອງເອັນເຕີເທນລູກຄ້າໃຫ້ມັນເປັນ. ເຈົ້າໄປຖາມເຂົາໂລດ, ລະດັບມືໂປເຂົານະ, ມືໂປເຂົາຫຼິ້ນນະ, ຫຼິ້ນແລ້ວລວຍ, ຫຼິ້ນແລ້ວມີເງິນມີຄຳໃຊ້, ຫຼິ້ນແລ້ວມີທອງໃຊ້, ຫຼິ້ນແລ້ວໄດ້ບ້ານໄດ້ລົດໄດ້ເຮືອນນະ. ເຈົ້າໄປຖາມເຂົາໂລດ, ມືໂປເຂົາເຮັດຈັ່ງໃດ? ມືໂປເຮັດຈັ່ງໃດ? ລູບໆຄຳໆເລຍໆບໍ? ຈັ່ງໃດ? ອົມໆບໍ? ວ່າກັນໄປເນາະ. ເຮັດຈັ່ງໃດໃຫ້ລູກຄ້າເປັນຂາປະຈຳເຮົາ ໂດຍທີ່ເຮົາບໍ່ໄປຫາຂາຈອນ ຫຼືວ່າບໍ່ໄປຮັບງານມົ້ວ. ຄັນສົມມຸດວ່າລູກຄ້າບາງຄົນນີ້ເຮັດໃຫ້ເຂົາຕິດໃຈເດ້, ບາງຄົນນີ້ຖິ້ມຮອດລູກຮອດເມຍມາຢູ່ນຳເຈົ້ານະ. ເງິນຄຳເຈົ້ານີ້ເຈົ້າຊ່ຳຊິເອົາ. ຄັນເຈົ້າຢາກຫຼິ້ນຊື່ໆ ເຈົ້າກໍເອົາໃຫ້ມັນພໍ, ເອົາໃຫ້ມັນພໍ. ເຮັດ ເຈົ້າຢາກໄດ້ຫຍັງ ເຈົ້າຂໍ ເຈົ້າຢາກໄດ້ຫຍັງ ເຈົ້າເວົ້າເອົາ ເວົ້າເອົາ ເຮັດເອົາ. ເຂົາກໍພ້ອມສະໜັບສະໜູນເຈົ້າ. ແນວຜົນປະໂຫຍດມັນໄດ້ ເຂົາກໍໄດ້ເຈົ້າ, ເຈົ້າກໍໄດ້ເງິນ. ແມ່ນບໍ່ລະ? ເວລາໄປບໍລິການລູກຄ້ານີ້ ເຮັດໃຫ້ໂລດ, ເຮັດໃຫ້ທຸກຢ່າງ. ແນວຜູ້ຊາຍມັນມັກນີ້ ເຮັດໂລດ. ເຂົ້າໃຈເຈົ້ານີ້ ຄືເງິນຢ່າງດຽວ, ໃຫ້ຄິດຄຳນຶງເຖິງວ່າ ເຮົາເຮັດເພື່ອເງິນ, ເຮັດຈັ່ງໃດໃຫ້ລູກຄ້າມັນຕິດ. ໃຈເຮົານີ້ ຄິດວ່າລູກຄ້າຄົນນີ້ ເຮົາສາມາດເອັນເຕີເທນໄດ້, ຢາກໃຫ້ຢູ່ກັບເຮົາຕະຫຼອດ, ຢາກໃຫ້ມາຫາເຮົາຕະຫຼອດນີ້ ເຮົາເຮັດໃຫ້ເຂົາຕິດໃຈໂລດ. ແລ້ວມື້ຕໍ່ໄປໂດຍເຮົາຊິແບບວ່າບໍ່ເອີ່ຍຫາເຂົາ, ເຂົາຊິເອີ່ຍຫາເຮົາເອງ, ເຂົາຊິແຊັດຫາເຮົາ, ເຂົາຊິມາເປັນຂາປະຈຳເຮົາເລື້ອຍໆ ເລື້ອຍໆ ເລື້ອຍໆ. ເຈົ້າຕ້ອງໄປສຶກສາໄດ໋ເລື່ອງນີ້, ບໍ່ແມ່ນວ່າຫ້າວໄດ້ຫ້າວຮັບ, ຫ້າວໄດ້ຫ້າວເອົາຄົນນັ້ນເອົາຄົນນີ້, ໂດຍເງິນນ້ອຍໆເລັກໆ ເອົາຮັບໄປມົ້ວບໍ່ໄດ້ເນາະ. ຄັນເຮັດແບບນັ້ນນະ ຄຸມື້ນີ້ຄົນທີ່ເຮັດແບບນັ້ນນະ ຄືຄົນທີ່ພໍແຕ່ໄດ້ຢູ່ໄດ້ກິນ. ບາງຄົນນີ້ເຮັດໄປເຮັດມາ ຕິດເອດຕາຍຊ້ຳ. ຄັນຄົນມັນຫຼິ້ນເປັນລະດັບມືໂປເຂົານີ້ ເຂົາຫຼິ້ນແລ້ວເຂົາມີລົດມີບ້ານມີເຮືອນມີທອງໃຊ້. ຄຸມື້ນີ້ໄປເບິ່ງຄົນທີ່ເຂົາລະດັບມືໂປເດີ, ໄປຖາມເຂົາໂລດວ່າເຂົາເຮັດຈັ່ງໃດ. ໂດຍສະເພາະທີ່ງານແບບອາບອົບນວດຫຍັງນີ້ ເຂົາຮັບບໍລິການລູກຄ້ານີ້ ຄ່າໂຕລະດັບເປັນແສນໆ. ນັ້ນແຫຼະ ເວົ້າງ່າຍໆຊະ ດູແລຕົວເອງ. ສອງມາ ໜຶ່ງມານີ້ສຳຄັນທີ່ສຸດຄືດູແລຕົວເອງ ໃຫ້ຕົວເອງນີ້ສະອາດ ຈົບງາມ ກ້ຽງ. ພໍແຕ່ແນມເຫັນກໍ ໂອ້ຍ ພໍແຕ່ຢາກລູບຢາກຄຳ ພໍແຕ່ຢາກເລຍເນາະ. ເວົ້າງ່າຍໆຊະໄປ. ບັດນີ້ເຂົ້າໄປເຖິງຈຸດນັ້ນແລ້ວ ບັດນີ້ເຂົາມາຫາເຈົ້າແລ້ວ ບັດນີ້ເຈົ້າຕ້ອງເອັນເຕີເທນໃຫ້ເຂົາ ບັດນີ້ເຮັດໃຫ້ເຂົາເຕັມທີ່ ບໍ່ວ່າຈະດູດຈະເລຍຈະອົມ ແນວຜູ້ຊາຍມັກນີ້ເຮັດໄປໂລດ. ເຮັດໄປໂລດ ເຮັດທຸກສິ່ງທຸກຢ່າງທີ່ເຂົາມັກໃຫ້ເຂົາຕິດໃຈນະ. ມັນຫາມາ ເຂົາມາເອົາເຈົ້າອີກ ໃຊ້ບໍລິການເຈົ້າອີກ. ເຂົາບໍ່ເຫັນເຈົ້າ ເຂົາຍັງຖາມຫາເຈົ້າ ແມ່ນບໍ່ແຫຼະ? ຄັນຢາກຮູ້ຈຸດເດັດ ຈຸດສຳຄັນ ຈຸດທີ່ແບບວ່າເຮັດຈັ່ງໃດໃຫ້ຜູ້ຊາຍມັນມັກ ເຮັດຈັ່ງໃດໃຫ້ຜູ້ຊາຍມັນຕິດໃຈ ເຮັດຈັ່ງໃດໃຫ້ຜູ້ຊາຍມັນລືມລູກລືມເມຍນະ ເຈົ້າໄປຖາມມືໂປເຂົາໂລດ. ມືໂປເຂົາເຮັດນີ້ ມີເງິນມີທອງໃຊ້ ມີບ້ານມີລົດ. ສະນັ້ນແລ້ວເຈົ້າຕ້ອງບໍລິການລູກຄ້າໃຫ້ມັນເປັນ ໂດຍທີ່ເຮັດຈັ່ງໃດໃຫ້ລູກຄ້າຕິດໃຈ ແລະ ເປັນລູກຄ້າປະຈຳເນາະ. ຈຸດສຳຄັນ ຈຸດຫຼັກໆເລີຍ ຈຸດສຳຄັນເລີຍນີ້ນະ ເຮັດໃຫ້ມັນໄດ້ດັ່ງໃຈເຂົາ.